ນີ້ກະຄົນເຮົາກະມາຄົບກັນແລ້ວ ເພິ່ນວ່າຈ່າຍ ວ່າບອກຈ່າຍເງິນຄ່າຫ້ອງ ແຕ່ຍັງບໍ່ທັນອາບນ້ຳ ເພິ່ນວ່າ ຕໍ່ລອງກ່ອນ ເພິ່ນວ່າ. ສິວຂຶ້ນ ບໍ່ກ້າເປີດເຜີຍ. ນັ້ນແມ່ນທ່ານເຈງເນາະ ທີ່ໄດ້ຂຶ້ນມາແຕ່ຈາກແຄມທະເລກັບທ່ານຮັດ ແມ່ນຄົນທີ່ວ່າລົງໄປຕອນທີ່ເຂົາມາຖາມຄ່າຫ້ອງ ລົງໄປດຳເອົາກ່ອງດຳຢູ່ທະເລຕອນຍົນຕົກ ເພິ່ນວ່າ. ແຕ່ຕອນນີ້ເພິ່ນຂຶ້ນມາແລ້ວ ເພິ່ນວ່າຍັງຖ້າອາບນ້ຳຢູ່ ເພິ່ນວ່າຊິພາກັນກັບເມືອບ້ານ ບໍ່ແມ່ນເນາະ ກັບເມືອຫາຕິ່ງ. ແຕ່ກ່ອນຊິເມືອຫາຕິ່ງ ເພິ່ນວ່າຊິພາກັນຊັອບປິງຢູ່ວຽງກ່ອນໜ້ອຍໜຶ່ງ ເພິ່ນວ່າ. ເນາະ ນາງຍຸ້ຍກໍໄດ້ອອກມາຈາກຫ້ອງນ້ຳເສຍທີເນາະ ແລ້ວກໍມີຄົນໜຶ່ງເຂົ້າໄປ ອີກຄົນໜຶ່ງ ໄປເຂົ້າຫ້າງ ອັນວິງໄປ ວິງມາກ ວິງມາກ ວິງມາກຢູ່ເສຍ ຢູ່ອັນນັ້ນກໍມີກໍເດີ ວິງມາກ. ຢູ່ວິງກໍມີ ຢູ່ວິກຊີເດ້. ເນາະ ສາລະຄະດີເຮົາກໍຈົບໄປກ່ອນເນາະ ເມື່ອເຮົາເດີນທາງອອກຈາກທີ່ພັກອາໄສແລ້ວ ເຮົາຈະຖ່າຍທຳຕໍ່.